ກ່ອນອື່ນຂໍຮຽນບັນດາທ່ານປະທານທັງຫຼາຍ, ຄະນະພັກ, ຄະນະນຳທຸກທ່ານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນອຳນາດການປົກຄອງ ພ້ອມດ້ວຍສື່ມວນຊົນ, ພໍ່ແມ່ປະຊາຊົນບັນດາເຜົ່າຊາວໄທນາທຸກຜູ້ທີ່ນັບຖື. ເລື່ອງມື້ນີ້ແມ່ນພວກເຮົາພ້ອມກັນຮັບຮູ້ຜົນການກວດກາເກັບກຳຂໍ້ມູນ ສືບສວນສອບສວນຄະດີສໍ້ລາດບັງຫຼວງ ໃນເລື່ອງເງິນ 6 ລ້ານ ແລ້ວກະເງິນ 90 ກວ່າຕື້ ແລ້ວກະເງິນ 53 ຕື້ກີບ ໂດຍປະຕິບັດຕາມກົດໝາຍວ່າດ້ວຍຕ້ານການສໍ້ລາດບັງຫຼວງ ສະບັບເລກທີ 52/ສພຊ ລົງວັນທີ 28 ມິຖຸນາ ປີ 2024 ແລະ ກົດໝາຍວ່າດ້ວຍການກວດກາລັດ ສະບັບເລກທີ 25 ສພຊ ລົງວັນທີ 29 ປີ 2022, ກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບເລກທີ 37 ສພຊ ລົງວັນທີ 14 ພະຈິກ ປີ 2017 ແລະ ກໍຄືການຂໍ້ຕົກລົງຂອງເຈົ້າແຂວງ ສະບັບເລກທີ 560 ຈຂອພ ລົງວັນທີ 15 ພຶດສະພາ ປີ 2025. ບົດສະຫຼຸບການສືບສວນສອບສວນຄະດີສໍ້ລາດບັງຫຼວງ ຄັ້ງວັນທີ 31 ເດືອນ 12 ປີ 2025. ສະພາບລວມຂອງຄະນະສະເພາະກິດ 560 ຄະນະສະເພາະກິດແຂວງ ຕາມຂໍ້ຕົກລົງຂອງເຈົ້າແຂວງ ສະບັບເລກທີ 560 ຈຂອພ ລົງວັນທີ 15 ພຶດສະພາ ປີ 2025 ປະກອບມີເຈັດພາກສ່ວນນອນຢູ່ໃນຂໍ້ຕົກລົງດັ່ງກ່າວ ເຊິ່ງມີຄື ອົງການກວດກາລັດ, ຫ້ອງວ່າການແຂວງ, ຄະນະຈັດຕັ້ງແຂວງ, ກອງບັນຊາການ ປກສ ແຂວງ, ອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ ແລະ ພະແນກການເງິນແຂວງ. ມີພະນັກງານໃນຄະນະຕາມຂໍ້ຕົກລົງດັ່ງກ່າວ 27 ທ່ານ, ຍິງສາມທ່ານ ແລະ ຍັງມີຂໍ້ຕົກລົງເພີ່ມເຕີມອີກຈຳນວນໜຶ່ງ ເພື່ອຈັດຕັ້ງປະຕິບັດວຽກງານຕາມພາລະບົດບາດ ໜ້າທີ່ສິດທີ່ໄດ້ກຳນົດໄວ້ໃນຂໍ້ຕົກລົງດັ່ງກ່າວ, ປະຕິບັດຕາມການຊີ້ນຳນຳພາຂອງຄະນະນຳຂັ້ນແຂວງ ແລະ ອີງຕາມກົດໝາຍກ່ຽວຂ້ອງ. ພ້ອມນັ້ນກໍໄດ້ກຳນົດວຽກງານທີ່ຕ້ອງໄດ້ສຸມໃສ່ ແລະ ໄດ້ຈັດຕັ້ງປະຕິບັດມອບໝາຍໃຫ້ບຸກຄົນຮັບຜິດຊອບສ້າງແຜນການເຄື່ອນໄຫວຂອງຄະນະສະເພາະກິດຢ່າງລະອຽດຈະແຈ້ງ, ໂດຍແບ່ງອອກເປັນສາມໜ່ວຍງານ ຄື ໜ່ວຍງານສືບສວນສອບສວນ, ໜ່ວຍງານເກັບກຳຂໍ້ມູນຫຼັກຖານ, ບັນຊີເງິນຝາກ ແລະ ຄຸ້ມຄອງເຄື່ອງຂອງກາງ, ໜ່ວຍງານກອງເລຂາ ເພື່ອຈັດຕັ້ງປະຕິບັດວຽກງານຕົວຈິງ, ເກັບກຳຂໍ້ມູນຫຼັກຖານ, ສືບສວນສອບສວນເປົ້າໝາຍ, ຍຶດອາຍັດເຄື່ອງຂອງກາງ ແລະ ປະຕິບັດວຽກງານອື່ນໆ ໃຫ້ມີຄວາມຈະແຈ້ງຊັດເຈນ, ໂດຍສຸມໃສ່ບ່ວງເງິນຜິດດ່ຽງຫົກບ່ວງ, ບ່ວງເງິນ 90 ກວ່າຕື້, ບ່ວງເງິນ 53 ຕື້ ທີ່ແຂວງໄດ້ກູ້ຢືມຈາກທະນາຄານພັດທະນາລາວ. ຂະບວນການຂັ້ນຕອນໃນການແກ້ໄຂ ວິທີການຕໍ່ການນຳໃຊ້ຫຼັກວິຊາສະເພາະຂອງວຽກງານສືບສວນສອບສວນ, ປະສານສົມທົບກັບພາກສ່ວນກ່ຽວຂ້ອງ, ສະໜອງຂໍ້ມູນ, ວິໄຈຂໍ້ມູນທີ່ເປັນວິທະຍາສາດ, ທັງປຸກລະດົມຊຸກຍູ້ທຸກພາກສ່ວນທີ່ກ່ຽວຂ້ອງໃນສັງຄົມ ໃນການສະໜອງຂໍ້ມູນເປັນປະໂຫຍດ ເພື່ອສົມທຽບໃສ່ເອກະສານອະນຸມັດການຖອນເງິນຈາກຄັງເງິນປະຈຳແຂວງ. ບັນດາພະແນກການກ່ຽວຂ້ອງ, ບັນດາພະແນກການກົມກອງທີ່ມີບັນຊີເງິນຝາກຢູ່ຄັງເງິນໃນແຕ່ລະໄລຍະ. ດຳເນີນທຸກວິທີການມາດຕະການທີ່ຈຳເປັນເພື່ອຜູ້ຕ້ອງຫາຫຼົບຕົວໜີ ກໍຄືທ້າວສຸລິໄຊ ສຸລິຍະໄລ ຫຼື ທ້າວໝູ ທີ່ເອົາຕົວຫຼົບໜີລີ້ຢູ່ປະເທດໄທ ໃຫ້ເຂົ້າມາມອບໂຕ. ຈົນສຸດທ້າຍໃນວັນທີ 4 ເດືອນ 12 ປີ 2024 ຜູ້ກ່ຽວກໍໄດ້ເຂົ້າມາມອບຕົວຕໍ່ເຈົ້າໜ້າທີ່. ຜ່ານການສືບສວນສອບສວນ ເພື່ອຂະຫຍາຍຜົນຈາກຜູ້ກ່ຽວ ຈຶ່ງສາມາດກຳນົດເປົ້າໝາຍຜູ້ຖືກຫາຕ່າງໆໄດ້ຊັດເຈນຂຶ້ນຕື່ມ. ເມື່ອທຽບໃສ່ກັບການດຳເນີນຄະດີໃນເບື້ອງຕົ້ນ, ໂດຍສະເພາະບັນດາແຫຼ່ງງົບປະມານທີ່ຖືກຍັກຍອກ ຫຼື ລັກລອບຖອນອອກໄປໂດຍບໍ່ຖືກຕ້ອງນັ້ນ ມີທັງໝົດ ບ່ວງຄ້ຳປະກັນຂອງພະແນກແຜນການ ແລະ ການລົງທຶນ, ບ່ວງກອງທຶນພັດທະນາຊຸມຊົນຂອງພະແນກພະລັງງານ ແລະ ບໍ່ແຮ່, ບ່ວງເງິນໄມ້ຍຶດ, ໄມ້ຢືນຕາຍ, ໄມ້ວິກ, ໄມ້ກະຖິນນະລົງ ແລະ ໄມ້ອື່ນໆ, ບ່ວງເງິນໄພພິບັດເມືອງສະໜາມໄຊ, ບ່ວງເງິນຄ້ຳປະກັນທຸລະກິດ, ບ່ວງເງິນກອງທຶນລັດ, ບ່ວງ 90 ກວ່າຕື້, ບ່ວງເງິນກູ້ຢືມຈາກທະນາຄານພັດທະນາລາວ 53 ກວ່າຕື້. ເປົ້າໝາຍທັງໝົດ 38 ຄົນ ໄດ້ສະຫຼຸບສົ່ງໃຫ້ໄອຍະການປະຊາຊົນແຂວງ ແລະ ສານປະຊາຊົນແຂວງຕັດສິນແລ້ວຈຳນວນ 12 ຄົນ. ຄະນະສະເພາະກິດ 560 ໄດ້ສືບຕໍ່ດຳເນີນສືບສວນສອບສວນທີ່ຍັງເຫຼືອຈຳນວນ 26 ຄົນ, ຍິງ 11 ຄົນ. ໃນນັ້ນໄດ້ອອກຄຳສັ່ງເປີດການສືບສວນສອບສວນຕື່ມອີກຈຳນວນສາມຄົນ, ເພີ່ມໃໝ່ຈຳນວນໜຶ່ງຄົນ. ໃນນີ້ມີພະນັກງານລັດຖະກອນຈຳນວນ 19 ຄົນ, ເສຍຊີວິດແລ້ວໜຶ່ງຄົນ, ຍິງເຈັດຄົນ, ພະນັກງານຂັ້ນສູນກາງຄຸ້ມຄອງສາມຄົນ, ບຳນານໜຶ່ງຄົນ, ພະນັກງານທີ່ຕິດພັນກັບການສໍ້ລາດບັງຫຼວງຈຳນວນ 16 ຄົນ, ຍິງສີ່ຄົນ ແລະ ຄະດີອາຍາທົ່ວໄປ 10 ຄົນ, ຍິງຫົກຄົນ. ຜົນຂອງການແກ້ໄຂ, ຄະນະສະເພາະກິດຂັ້ນແຂວງໃນນາມດຳເນີນສືບສວນສອບສວນຕໍ່ເປົ້າໝາຍພະນັກງານຂອງລັດ, ຜູ້ປະກອບການ ແລະ ປະຊາຊົນຈຳນວນໜຶ່ງທີ່ມີສ່ວນກ່ຽວພັນກັບບ່ວງເງິນທີ່ຖືກເສຍຫາຍລາຍລະອຽດ ຄື ໜຶ່ງ ບ່ວງເງິນຜິດດ່ຽງຫົກບ່ວງ ຈຳນວນ 15 ຕື້ 373 ລ້ານ 755,489 ກີບ ແລະ ເງິນໂດລາຈຳນວນ 369,000 ໂດລາ. ລະອຽດດັ່ງນີ້: ບ່ວງເງິນຄ້ຳປະກັນໂຄງການຈາກພະແນກແຜນການການລົງທຶນເກົ່າຫັ້ນເນາະ ຈຳນວນເງິນ ເປັນສະກຸນເງິນກີບ ຈຳນວນ 1 ຕື້ 700 ລ້ານກີບ ແລ້ວກະສະກຸນເງິນໂດລາຈຳນວນ 216,000 ໂດລາ. ສອງ ບ່ວງເງິນພັດທະນາຊຸມຊົນຈາກພະແນກພະລັງງານ ແລະ ບໍ່ແຮ່ແຂວງ ສະກຸນເງິນກີບ 1 ຕື້ 301 ລ້ານ 435,696 ກີບ, ສະກຸນເງິນໂດລາຈຳນວນ 120,000 ໂດລາ. ບ່ວງໄມ້ຕາຍຢືນ, ໄມ້ຈົມນ້ຳ, ໄມ້ວິກ, ໄມ້ກະຖິນນະລົງ ແລະ ໄມ້ອື່ນໆ ຈຳນວນ 6 ຕື້ 154 ລ້ານ 761,482 ກີບ. ບ່ວງໄພພິບັດ ຈຳນວນເງິນ 23 ລ້ານ 582,260 ກີບ ແລະ ສະກຸນເງິນໂດລາ 8,000 ໂດລາ. ບ່ວງເງິນຄ້ຳປະກັນທຸລະກິດຈາກຂະແໜງຊັບສິນແຫ່ງລັດ ຈຳນວນ 4 ຕື້ 165 ລ້ານ 106,409 ກີບ ແລະ ສະກຸນເງິນໂດລາ 25,000 ໂດລາ. ເງິນກອງທຶນຂອງລັດ ຂະແໜງຊັບສິນແຫ່ງລັດ ຈຳນວນ 2 ຕື້ 28 ລ້ານ 869,642 ກີບ. ອັນນັ້ນໃນແຫຼ່ງທີໜຶ່ງ. ແຫຼ່ງທີສອງນີ້ລາຍຮັບ ບ່ວງເງິນລາຍຮັບຂອງແຂວງຈຳນວນ 90 ຕື້ 118 ລ້ານ 712,029 ກີບ. ບ່ວງດັ່ງກ່າວຜ່ານການກວດກາເກັບກຳຂໍ້ມູນ ພົບເຫັນເງິນທີ່ຖືກຖອນຈາກຄັງເງິນ ມີເອກະສານທີ່ກ່ຽວຂ້ອງຄື ເອກະສານຂໍ້ຕົກລົງອະນຸມັດຖອນມີເຈັດຂໍ້ຕົກລົງ ແລະກະເຊັກເງິນຈຳນວນ 10 ໃບ ແລະມີສາມທະນາຄານ ຄືທະນາຄານພັດທະນາລາວຈຳນວນ 50 ຕື້ກວ່າກີບ, ທະນາຄານການຄ້າຈຳນວນ 34 ຕື້ກວ່າກີບ, ທະນາຄານລາວຫວຽດຈຳນວນ 5 ຕື້ກີບ. ໃນນີ້ໄດ້ກວດກາພົບເຫັນການມອບເງິນເຂົ້າຄັງຄືນຈຳນວນສະກຸນເງິນກີບນີ້ 43 ຕື້ 38 ລ້ານ 778,539 ກີບ. ເງິນສະກຸນໂດລານີ້ 154,000 ໂດລາ. ອັນນັ້ນບ່ວງທີສອງ. ບ່ວງທີສາມ ບ່ວງເງິນກູ້ຢືມຈາກທະນາຄານພັດທະນາລາວ 53 ກວ່າຕື້ກີບ. ຜ່ານການກວດກາ ແລະ ເກັບກຳຂໍ້ມູນຂອງຄະນະສະເພາະກິດ ເຫັນວ່າເປັນການຕົກລົງເຫັນດີຂອງຄະນະປະຈຳພັກແຂວງ, ມີບົດບັນທຶກກອງປະຊຸມຄັ້ງວັນທີ 30 ພຶດສະພາ ປີ 2022 ແລະ ຂໍ້ຕົກລົງສະບັບເລກທີ 763/ຈຂ.ອປ ລົງວັນທີ 22 ເດືອນ 6 ປີ 2022 ແລະ ມີສັນຍາກູ້ຢືມເງິນກັບທະນາຄານສະບັບເລກທີ LN 2022 102 EDB ເລກບັນຊີເງິນກູ້ LD ຈຳນວນເງິນກູ້ທັງໝົດ 53 1,141,010,000 ກີບ, ອັດຕາດອກເບ້ຍ 11.5%, ຈຳນວນເງິນຄ່າດອກເບ້ຍຫັ້ນ 15,739,976,489 ກີບ, ລວມຕົ້ນທຶນ ແລະ ດອກເບ້ຍ 68,880,986,489 ກີບ, ກຳນົດໄລຍະເວລາ 60 ເດືອນ, ເລີ່ມແຕ່ວັນທີ 1 ເດືອນ 9 ປີ 2022 ຫາວັນທີ 31 ເດືອນ 8 ປີ 2027. ຜ່ານການກວດກາໄດ້ພົບເຫັນຂໍ້ຕົກລົງອະນຸມັດຖອນຈຳນວນ 13 ຂໍ້ຕົກລົງ ແລະ ມີເຊັກຈຳນວນ 22 ໃບ ເປັນຈຳນວນເງິນທັງໝົດ 95,759,789,738 ກີບ. ເປົ້າໝາຍກູ້ຢືມເງິນແມ່ນເພື່ອຊຳລະໂຄງການລົງທຶນຂອງລັດຈຳນວນ 13 ໂຄງການ ມີຫ້າບໍລິສັດ. ຜົນການເກັບກູ້ບ່ວງເງິນຕ່າງໆທີ່ຖືກເສຍຫາຍ ແລະ ສາມາດເກັບກູ້ໄດ້ 918,696,920 ກີບ ແລະ ໄດ້ຄຳສັ່ງຍຶດອາຍັດຊັບສິນປະເພດຕ່າງໆ ມີຄື ໜຶ່ງ ຍຶດອາຍັດທີ່ດິນຈຳນວນ 14 ຕອນ, ສອງ ລົດໃຫຍ່ຈຳນວນສີ່ຄັນ, ສາມ ລົດຈັກຈຳນວນສອງຄັນ, ສີ່ ໂທລະສັບຈຳນວນໜຶ່ງໜ່ວຍ. ມາຮອດປັດຈຸບັນ ຄະນະສະເພາະກິດ 560 ໄດ້ສຳເລັດການດຳເນີນການສືບສວນສອບສວນ ແລະ ໄດ້ສົ່ງຄະດີດັ່ງກ່າວໃຫ້ອົງການໄອຍະການສານ ໄອຍະການປະຊາຊົນແຂວງສຳເລັດແລ້ວ. ດັ່ງນັ້ນ ມາຮອດມື້ນີ້ ຄະນະສະເພາະກິດແຂວງ ໂດຍປະຕິບັດຕາມມະຕິຂອງກອງປະຊຸມຄະນະປະຈຳພັກແຂວງ ຈຶ່ງໄດ້ມອບໝາຍວຽກງານດັ່ງກ່າວ ຄະນະສະເພາະກິດສະຫຼຸບ ຈຶ່ງຈັດພິທີໃນມື້ນີ້ ເພື່ອຖະແຫຼງຜົນການສືບສວນສອບສວນ ດຳເນີນຄະດີດັ່ງກ່າວ ໃຫ້ບັນດາຄະນະນຳຂັ້ນແຂວງ, ພະແນກການ, ບັນດາຄະນະນຳຂັ້ນເມືອງ ແລະ ທົ່ວສັງຄົມໃນຂອບເຂດທົ່ວແຂວງອັດຕະປື ກໍຄືສັງຄົມທົ່ວປະເທດ ໄດ້ຮັບຮູ້ຮັບຊາບ. ບັນດາທ່ານທີ່ນັບຖື ແລະ ຮັກແພງ, ເຖິງຢ່າງໃດກໍດີ ພວກເຮົາກໍຍັງຈະໄດ້ສືບຕໍ່ວຽກທີ່ຍັງຄົງຄ້າງຈຳນວນໜຶ່ງ ເຊິ່ງຈະໃຊ້ເວລາໃນການແກ້ໄຂ. ສຳລັບຄະດີທີ່ໄດ້ຖະແຫຼງສຳເລັດມື້ນີ້ ກໍແມ່ນເປັນວຽກເບື້ອງສານໄອຍະການທີ່ສືບຕໍ່ຈັດຕັ້ງປະຕິບັດ. ສ່ວນວຽກທີ່ຍັງຄ້າງໃນບ່ວງດັ່ງກ່າວຫັ້ນ ທາງຄະນະນຳໄດ້ມອບເປັນວຽກປົກກະຕິໃຫ້ພາກສ່ວນອົງການກວດກາ ແລະ ສົມທົບກັບເຈົ້າໜ້າທີ່ຂັ້ນແຂວງ. ພວກເຮົາຈະສືບຕໍ່ເຮັດວຽກຮ່ວມກັນ ຮ່ວມກັບສັງຄົມ ກັບພາກສ່ວນກ່ຽວຂ້ອງ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າຄະນະສະເພາະກິດ ກໍຄືອົງການກວດກາແຂວງ ຂໍຮຽກຮ້ອງມາຍັງບັນດາພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ນັກທຸລະກິດ, ຜູ້ປະກອບການ, ນັກຮຽນຮູ້, ນັກສຶກສາປັນຍາຊົນ ຈົ່ງພ້ອມກັນໃຫ້ການຮ່ວມມືຕໍ່ການຈັດຕັ້ງປະຕິບັດວຽກງານດັ່ງກ່າວ ແລະກະພ້ອມກັນນັ້ນໃຫ້ທົ່ວສັງຄົມສະຕິ ລະວັງຕົວຕໍ່ການເລ່ຫຼ່ຽມກົນອຸບາຍຕ່າງໆນານາໃນການກູ້ຢືມເງິນ ແລະ ແລກປ່ຽນເງິນ, ລວມທັງການເຊົ່າຊັບສິນ, ການຫຼິ້ນພະນັນ, ຫຼິ້ນຫວຍ, ເກມພະນັນອອນລາຍ ແລະ ກິດຈະກຳອື່ນໆທີ່ຜິດຕໍ່ກັບລະບຽບກົດໝາຍ. ຊ່ວຍກັນເປັນຫູເປັນຕາຕໍ່ເຈົ້າໜ້າທີ່, ໂດຍສະເພາະຜູ້ທີ່ເປັນສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ຕ້ອງເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ໃຫ້ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳຕໍ່ຫຼັກວິຊາສະເພາະ, ປະຕິບັດໜ້າທີ່ວຽກງານດ້ວຍຄວາມໂປ່ງໃສ, ຖືກຕ້ອງຕາມລະບຽບກົດໝາຍທີ່ໄດ້ກຳນົດໄວ້. ອັນນັ້ນ ຜົນຂອງການຖະແຫຼງກ່ຽວກັບຜົນການສືບສວນສອບສວນກໍມາຮອດນີ້ ກໍໝົດພຽງເທົ່ານີ້. ທ້າຍນີ້ ອວຍພອນບັນດາທ່ານທຸກພາກສ່ວນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ. ຂໍຂອບໃຈ.